ສະບາຍດີທຸກຄົນເນາະ ສະບາຍດີ. ມື້ນີ້ເປັນວັນທີ 11 ເດືອນ 2 2026 ທຸກຄົນ. ມື້ນີ້ເຮົາມາອັບເດດຂ່າວໆເນາະ. ເພິ່ນ ເຮົາ ລາວເຮົານີ້ມີຂົວມິດຕະພາບຂ້າມໄປໄທນີ້ ສາມສີ່ແຫ່ງແລ້ວບໍ່ທຸກຄົນເນາະ? ຫ້າແຫ່ງແລ້ວບໍ່? ຍັງຈະມີອີກເນາະ ສາລະວັນໄປອີກນະທຸກຄົນ. ດຽວເຮົາເອົາລາຍລະອຽດຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ສາລະວັນຂ້າມໄປຝັ່ງໄທອີກ ຍັງບໍ່ແນ່ໃຈວ່າຂຶ້ນກັບອັນນ່າ ຈັງຫວັດຫຍັງ. ດຽວເຮົາເອົາລາຍລະອຽດຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ຖືວ່າເປັນສິ່ງທີ່ດີເນາະ ທີ່ເພິ່ນເຮັດແບບນັ້ນທຸກຄົນ. ຈາກສະໜາມບິນ ດຽວຈັກໜ້ອຍເຮົາຊິເຂົ້າໄປຊັນຈຽງນີ້ທຸກຄົນ ເຂົ້າໄປ ກ້ຽວໄປທາງເບື້ອງຖະໜົນອາຊຽນ ຊິພາທຸກທ່ານເບິ່ງອັນນ່າ ບັນຍາກາດຕົ້ນສວຍແບບນີ້ຢູ່ຊັນຈຽງຈະເປັນຈັ່ງໃດ. ນີ້ມານີ້ ຕົ້ນສວຍມື້ນີ້ປະມານນີ້ແຫຼະ. ຕອນນີ້ກໍປະມານ 2 ໂມງຍັງເດ້ 2 ໂມງຍັງ 9 ນາທີ. ນີ້ຖະໜົນສຸພານຸວົງເນາະ ທາງໜ້າຈະເຂົ້າໄປອັນນ່າ ຖະໜົນອາຊຽນ ກ້ຽວເຂົ້າໄປໃນຊັນຈຽງ ເຮົາໄປຮັບແຂກຢູ່ໂຮງແຮມຕົວໃນຫັ້ນ. ກ້ຽວເຂົ້າໄປຕົວນັ້ນຊະ ຈອດໄຟແດງນີ້ມັນດົນ. ກ້ຽວເຂົ້າຮ່ອມຕົວນີ້ໄປເນາະ ຮ່ອມຕົວໜ້າເຮົາອະ. ບໍ່ເຂົ້າຖະໜົນອາຊຽນຊະເນາະ ເຂົ້າຮ່ອມຕົວນີ້ແລ້ວກໍເຂົ້າໄປຊັນຈຽງ ກ້ຽວໄປທາງນີ້ ເຂົ້າປະຕູດ້ານຂ້າງຂອງຕະຫຼາດຊັນຈຽງນະ ແລ້ວກໍໄປໂຮງແຮມມັນຢາຢີບໍ່ ແມ່ນຫຍັງປະມານນີ້ແຫຼະ. ມີຮັບແຂກຢູ່. ອັນນີ້ພາເບິ່ງບັນຍາກາດຕອນສວຍຂອງມື້ນີ້ທຸກຄົນເດ້. ເຂົ້າຕົວນີ້ກໍໄດ້. ລົດເມຂຽວກໍມີເດ້. ດຢູ່ທາງໜ້າເຮົາພຸ້ນ. ໂອ້ ຜູ້ສາວຍ່າງ. ນີ້ເຮົາກໍບໍ່ໄດ້ເຂົ້າມາຕົ້ນຊວຍແບບນີ້ດົນເນາະ ມື້ນີ້ມາອັບເດດເລີຍ. ຜູ້ສາວນັກຮຽນ. ນີ້ດ້ານໃນຊັງຈຽງປະມານນີ້ເລີຍທຸກຄົນ ເຮົາເຂົ້າມາ ບັນຍາກາດໃນຕົ້ນຊວຍນະ. ມັນລົດມາຫຼາຍແທ້ ໄປທາງນີ້ຊະ. ໄປທາງນັ້ນ ລ້ຽວໄປທາງນັ້ນໄດ້ ໄປທາງນີ້ກໍໄດ້. ບັນຍາກາດຕົ້ນຊວຍຢູ່ແຖວນີ້ເປັນປະມານນີ້ເດີທຸກຄົນເອີຍ. ຜູ້ສາວຍ່າງ. ໂອ້ ຄັນນັ້ນຕັນຢູ່ເນາະ ໄປໄດ້ຢູ່ຕິ. ແຂກເຮົາຢູ່ທາງໜ້າ ໂຮງແຮມຢູ່ທາງໜ້າ. ໂຮງແຮມຕົວນັ້ນ ຕົວທາງຫຼັງບ່ອນຕົວນັ້ນ. ຄືບໍ່ໄປ ມາ ເມື່ອວານນີ້ຕອນແລງເຮົາກໍເຂົ້າມາຖ່າຍຢູ່ເຂດນີ້ ແຕ່ວ່ານີ້ບັນຍາກາດຕອນສວຍ. ນີ້ເຂົາເຈົ້າໃສ່ອັນນີ້ຍົກຂຶ້ນເດ້ ຂີ້ຊາຍ ເຫັນບໍ່ທຸກຄົນນີ້ ໃສ່ນີ້ຍົກເຄນຂຶ້ນເທິງພຸ້ນ. ໂອ້ ອັນນີ້ໄປໄດ້ບໍ່ ແຄບແທ້. ຈຶບໆໆໆໆ ລົດເຂົາເຈົ້າມາຈອດຢູ່ນີ້. ໄປບໍ່ໄດ້ຕິ ລາວຖອຍບໍ່ໄດ້. ອອກໄປທາງນັ້ນໂຊດເບິ່ງ ແຂງເຮົາຢູ່ທາງໜ້ານີ້. ນີ້ເມື່ອກີ້ເຮົາເຂົ້າມາທາງນີ້ ກໍວ່າຊິເຂົ້າມາທາງນີ້ແລ້ວເມື່ອກີ້. ໂອ້ ນີ້ຊຸບເປີມາເກັດນີ້ເຂົາເຈົ້າເປີດເລີຍ. ໂຮງແຮມຕຣົງໜ້ານີ້ ແຂກເຮົາມາຮັບ. ເວົ້າຄ່ອຍເກີນໄປ ທ່ານຜູ້ຊົມຊິບໍ່ໄດ້ເຫັນ ບໍ່ໄດ້ຍິນເນາະ. ໂຕນີ້ເຂົາຢູ່ໂຊນນີ້. ນີ້ ນີ້ ຢາຕົວ ມາສົ່ງໄປ. ຂ້ອຍຊິມານີ້. ເຈົ້າຍັງຫຍັບລົດຢູ່.